ມີຄົນໜຶ່ງຊື່ວ່າຢາເບດ ແລະ ລາວໄດ້ຮັບການນັບຖືຫຼາຍກວ່າໝູ່ໃນຄອບຄົວ. ແມ່ຂອງລາວໄດ້ໃສ່ຊື່ໃຫ້ລາວວ່າຢາເບດ ເພາະເມື່ອຄອດລາວອອກມານັ້ນ ນາງໄດ້ຮັບຄວາມເຈັບປວດຫຼາຍ. ແຕ່ຢາເບດໄດ້ພາວະນາອະທິຖານຕໍ່ພະເຈົ້າແຫ່ງອິດສະຣາເອນວ່າ, ໂອ້ ພະເຈົ້າເອີຍ, ໂປດອວຍພອນຂ້ານ້ອຍ ແລະ ໃຫ້ຂ້ານ້ອຍມີດິນແດນຢ່າງຫຼວງຫຼາຍແນ່ຖ້ອນ. ໂປດສະຖິດຢູ່ນຳຂ້ານ້ອຍ ແລະ ຮັກສາຂ້ານ້ອຍໃຫ້ພົ້ນຈາກຄວາມຊົ່ວຮ້າຍນານາປະການແດ່ຖ້ອນ, ເຊິ່ງອາດເຮັດໃຫ້ຂ້ານ້ອຍໄດ້ຮັບຄວາມເຈັບປວດ. ພະເຈົ້າໄດ້ໃຊ້ສິ່ງທີ່ລາວພາວະນາອະທິຖານຂໍນັ້ນ. ຢູ່ຄາວໆນີ້ ມີຊື່ໜຶ່ງໂຜ່ຂຶ້ນມາ, ຊື່ຫຼາຍໆຊື່ເຄືອຍາດ ມີຢູ່ປະມານ 500 ກວ່າຊື່ ສຳລັບເຄືອຍາດແຕ່ຕໍ່ມາ. ແຕ່ມີຄົນໜຶ່ງໂຜ່ຂຶ້ນມາຢູ່ໃນພະຄຳພີຂໍ້ນີ້ ບອກວ່າຢາເບດ. ຢາເບດເປັນຊື່ໜຶ່ງທີ່ໂຜ່ຂຶ້ນມາ ແລ້ວກະຢູ່ໃນທ່າມກາງພີ່ນ້ອງ ແລ້ວກະມີຊື່ສຽງ. ກ່ອນຈະໄປນັ້ນ ຢາກເລົ່າເລື່ອງໜຶ່ງໃຫ້ພີ່ນ້ອງຟັງ, ກໍເປັນເລື່ອງເລົ່າ ແຕ່ກໍເປັນເລື່ອງຈິງເນາະ. ຊີວິດຜູ້ຊາຍຄົນໜຶ່ງ ເດັກນ້ອຍອາຍຸປະມານ 12 13 ປີ, ເປັນເລື່ອງເລົ່າ 12 13 ປີ ເດັກນ້ອຍຄົນນີ້, ແລ້ວກໍເປັນເລື່ອງຈິງພ້ອມ, ຢ້ຳວ່າເປັນເລື່ອງຈິງ. ເຂົາບໍ່ໄດ້ຮູ້ຈັກພະເຈົ້າ. ມີມື້ໜຶ່ງເຂົາເຕີບໂຕຂຶ້ນມາ ແລະ ຄອບຄົວເຂົາອຸດົມສົມບູນ ກໍຄືຢູ່ທັງພໍ່ທັງແມ່. ແຕ່ມີມື້ໜຶ່ງ ພໍ່ເຂົາໄດ້ຈາກ ຄືປະຢ່າຮ້າງກັບແມ່ເຂົາ ແລະ ທັງໆທີ່ແມ່ຂອງເຂົານີ້ຢູ່ທ້ອງຢູ່ໄດ້ 4-5 ເດືອນແລ້ວ. ແລ້ວກໍເດັກນ້ອຍຄົນນີ້ລະເຈັບປວດໜັກວ່າ ເປັນຫຍັງພໍ່ຈຶ່ງເຮັດແນວນີ້ກັບແມ່? ເປັນຫຍັງພໍ່ຈຶ່ງເຮັດແນວນີ້ກັບລູກ? ໃຫຍ່ຂະໜາດນີ້ ບໍ່ມີຄວາມຮັບຜິດຊອບເລີຍບໍ? ເປັນຫຍັງຈຶ່ງເຮັດແນວນີ້? ອັນນີ້ເຮັດໃຫ້ເດັກນ້ອຍຄົນນີ້ເຈັບປວດ ແລ້ວກໍຊ້ຳໃຈໜັກ ຈົນບໍ່ຢາກໄດ້ຍິນຄຳວ່າພໍ່ ແລ້ວກໍບໍ່ຢາກຍິນຄຳວ່າຊື່ນີ້ອີກ, ຜູ້ທີ່ເປັນພໍ່ນີ້ບໍ່ຢາກໄດ້ຍິນເລີຍ. ແມ້ແຕ່ພີ່ນ້ອງຢູ່ໃນບ້ານ ຊາວບ້ານນີ້ບອກວ່າ ເຈົ້າ ຫຼານເອີຍ ທ້າວເອີຍ ເຈົ້າຄືບໍ່ເອີ້ນພໍ່ເອີ້ນອັນນີ້ເຈົ້າແດ່? ເດັກນ້ອຍຄົນນີ້ບອກວ່າບໍ່ຮູ້ຈັກ ແລະກໍບໍ່ຍອມຮັບວ່າຜູ້ນີ້ເປັນພໍ່. ແລະໃນມື້ໜຶ່ງ ແມ່ເຂົາເກີດຄອດລູກຂຶ້ນມາ ຄອດນ້ອງຄົນສຸດທ້ອງ. ເຂົາໄດ້ຮັບຜິດຊອບທຸກສິ່ງ ຢ່າງເຊັ່ນ ໄປຕັກນ້ຳ ຫາຟືນຫາຫຼົວໃຫ້ແມ່ຢູ່ໄຟ ຢູ່ບ້ານນອກຕ້ອງໄປຢູ່ໄຟ ແລ້ວກໍຕ້ອງໄປຕັກນ້ຳ ແລ້ວກໍຫາຟືນມາ ທໍລະມານທີ່ສຸດ ເພາະວ່າເຮົາກໍຍັງ ອາຍຸເຮົາກໍຍັງນ້ອຍ ອາຍຸກໍຍັງພຽງແຕ່ 12 13 ປີເອງ ຍັງບໍ່ທັນໄດ້ຮູ້ຫຍັງຫຼາຍ ແຕ່ຄວາມຮັບຜິດຊອບເທົ່າກັບຜູ້ໃຫຍ່ເລີຍ ຫາຢູ່ຫາກິນໃຫ້ແມ່ ແລ້ວກໍລ້ຽງນ້ອງອີກສອງຄົນທີ່ຍັງນ້ອຍ. ມື້ໜຶ່ງເມື່ອເກີດຂຶ້ນມາຢູ່ມາແລ້ວ ເຂົາກໍກັນດານອາຫານທີ່ສຸດ ຢ່າງເຊັ່ນ ເດັກຊາຍຄົນນີ້ກໍໄປຫາໜໍ່ໄມ້ ຫາບັກແຕງນີ້ໄປແລກ ເພາະວ່າອຶດເຂົ້າຢາກເກືອ ໄປແລກເຂົ້າແລກເກືອມາກິນ ແລ້ວກໍເຮັດໃຫ້ເຈັບປວດຫຼາຍ. ແລ້ວມີມື້ໜຶ່ງຂ່າວປະເສີດຂອງພະເຈົ້າມາເຖິງເຂົາ ໄດ້ຕັດສິນໃຈເຊື່ອພະເຈົ້າ ແລະກໍອະທິຖານກັບພະເຈົ້າ. ຢູ່ໃນເຊວກໍ 30-40 ຄົນດູແລ ແຕ່ວ່າເຮັດໃຫ້ກໍຍັງບໍ່ມີຄວາມສຸກພຽງພໍທີ່ຈະອະທິຖານກັບພະເຈົ້າ ອະທິຖານກັບພະເຈົ້າ ເຂົາອະທິຖານກັບພະເຈົ້າ. ມີຄຳໜຶ່ງທີ່ສຽງພະເຈົ້າບອກມາວ່າ ເຈົ້າມີສິ່ງນີ້ ຖ້າເຈົ້າໄປເຮັດສິ່ງນີ້ແລ້ວ ເຈົ້າຊິມີຄວາມສຸກຫຼາຍ. ບອກວ່າໄປຍົກໂທດໃຫ້ພໍ່ເຈົ້າ ອາຍຸປະມານ 20 ປີນີ້ແຫຼະ ກໍເລີຍເລີ່ມເຊື່ອພະເຈົ້າ. ໂອ້ຍ ແນມເຫັນໜ້າ ໃຫ້ໄປຂໍໂທດພໍ່ນີ້ ມັນຍາກວ່າຊັ້ນຊະ ເຈັບປວດຫຼາຍ ແບບເຮັດຈີດຢູ່ໃນໃຈນີ້ນະ ບອກໃຫ້ໄປຂໍໂທດນີ້ນະ. ແຕ່ມື້ໜຶ່ງເຂົາໄດ້ຕັດສິນໃຈໄປຂໍໂທດກັບພໍ່ ບອກວ່າ ລູກຂໍໂທດໃຫ້ ແລ້ວກໍໂຫສິໃຫ້. ແລ້ວກໍກາບລົງເທິງຕີນ ກາບຕີນເພິ່ນ ແລ້ວກໍລຸກຂຶ້ນມາ ເຮັດໃຫ້ທຸກສິ່ງທີ່ຢູ່ໃນຈິດໃຈ ທີ່ຢູ່ໃນຄວາມຄິດຫາຍໄປເບິດເລີຍ. ເດັກນ້ອຍຄືນັ້ນກໍຄືຂ້າພະເຈົ້າເອງ ທີ່ຍັງນ້ອຍ ເຮັດໃຫ້ຂ້າພະເຈົ້າເຈັບປວດຢ່າງໜັກໜ່ວງ. ເພາະສະນັ້ນ ຄວາມຮັກຂອງພໍ່ນີ້ຂ້າພະເຈົ້າບໍ່ຮູ້ເລີຍ, ຮູ້ແຕ່ຄວາມຮັກຂອງແມ່ເທົ່ານັ້ນ. ຄວາມຮັກຂອງພໍ່ບໍ່ຮູ້ວ່າເປັນແບບໃດ. ອັນນີ້ຄືສິ່ງທີ່ເກີດຂຶ້ນໃນອະດີດທີ່ຜ່ານມາ. ຢ່າງເຊັ່ນ ຕົວຢ່າງຂອງ ຢູ່ໃນພະຄຳພີກໍແມ່ນຂອງຢາເບດ. ຢູ່ໃນໜຶ່ງຂ່າວຄາວ ຢາເບດເປັນລູກຜູ້ນີ້ ເປັນລູກທີ່ມີຊື່ສຽງຢູ່ໃນທ່າມກາງພີ່ນ້ອງ. ຢາເບດໄດ້ຕັດສິນໃຈເຂົ້າໄປຫາພະເຈົ້າ ແລະ ອະທິຖານຢ່າງຈິງໃຈ. ອະທິຖານຂໍຕໍ່ພະເຈົ້າ ຂໍໃຫ້ພະເຈົ້ານີ້ມອບສັນຕິສຸກ ອວຍພະພອນແກ່ເຂົາ ໃຫ້ເຂົາໄດ້ຮັບໃນສິ່ງທີ່ຄວາມເຈັບປວດ ໃຫ້ໄດ້ຮັບການປົດປ່ອຍອອກຈາກຊີວິດຂອງເຂົາ. ຢາເບດເອີຍ ມາກິນເຂົ້າເດີ ແຕ່ວ່າອ້າຍເຈັບປວດ ມາກິນເຂົ້າເດີ. ໄປຫຼິ້ນກໍວ່າ ຢາເບດ ອອກໄປນາແດ່ ກໍອ້າວ ອ້າຍເຈັບປວດ ອອກໄປມານາແດ່. ຢາເບດ ໄປເຕະບານແດ່ ວ່າຊັ້ນ. ມັນກໍມີແຕ່ເຈັບປວດ ເອີ້ນຫຍັງກໍເຈັບປວດ ເຈັບປວດ ເຈັບປວດ ເຈັບປວດ. ເພາະນັ້ນ ຢາເບດຈຶ່ງໄດ້ອະທິຖານຕໍ່ພະເຈົ້າ. ຄຣິສຕຽນເຮົາກໍເຊັ່ນກັນ ກໍມີຄວາມເຈັບປວດພົ້ນຜື່ນຢູ່ໃນຈິດໃຈຄືກັນ. ຖ້າຫາກເມື່ອໃດເຮົາເຂົ້າມາອະທິຖານ ທູນຂໍຕໍ່ພະເຈົ້າ, ເຮົາກໍສາມາດເອົາຊະນະສິ່ງນັ້ນໄດ້ ໃນສິ່ງທີ່ໃນຈິດໃຈຂອງເຮົາ. ເອເມນບໍ່ພີ່ນ້ອງ? ເໝືອນຂ້ານ້ອຍໃນອະດີດທີ່ຜ່ານມາເຊັ່ນກັນ. ເພາະສະນັ້ນ ຂ້ານ້ອຍໄດ້ໃສ່ຫົວຂໍ້ແບ່ງປັນໃນຄ່ຳຄືນນີ້ ບອກ ຄືຫົວຂໍ້ວ່າ ພະລັງແຫ່ງການອະທິຖານ. ພະລັງແຫ່ງການອະທິຖານ. ຖ້າຫາກເຮົາມີພະລັງໃນການອະທິຖານ, ເຮົາອະທິຖານໄປ, ຊີວິດຂອງເຮົາກໍຈະປ່ຽນແປງໄປ, ແມ່ນບໍ່ພີ່ນ້ອງ? ປ່ຽນແປງໄປ, ເພາະວ່າພະລັງການອະທິຖານພະເຈົ້າຊ່ອຍເຮົາໄດ້ປ່ຽນແປງໃນຊີວິດຂອງເຮົາ. ການອະທິຖານຢ່າງມີພະລັງມີຢູ່ສີ່ປະການ. ປະການທີໜຶ່ງ, ບົດຮຽນທີໜຶ່ງ, ບົດຮຽນຮູ້ທີໜຶ່ງຄື ຂໍພະເຈົ້າອວຍພອນ. ອັນນີ້ຄືເປັນຄຳອະທິຖານຂອງຢາເບດ. ອັນທີໜຶ່ງບອກວ່າ ຂໍພະເຈົ້າອວຍພອນຂ້ານ້ອຍ. ຄືຢາເບດນີ້ທູນຂໍຕໍ່ພະເຈົ້າ, ທູນຂໍຕໍ່ພະເຈົ້າອິດສະຣາເອນ. ໂອ້ ພະເຈົ້າເອີຍ, ຂໍພະອົງນີ້ອວຍພະພອນຂ້ານ້ອຍແດ່ເທາະ. ເພາະສະນັ້ນເຮົາຕ້ອງເພິ່ງພາພະເຈົ້າ, ບໍ່ວ່າເຮົາຈະເຮັດສິ່ງໃດ, ເຮົາຈະບໍ່ເພິ່ງພາກຳລັງຂອງຕົວເອງ. ເຮົາຈະເພິ່ງພາພະເຈົ້າ. ໄປທາງໃດເຮົາກໍຈະເພິ່ງພາພະເຈົ້າ. ຖ້າເຮົາເພິ່ງພາພະເຈົ້າແລ້ວ ເຮົາກໍຈະມີໄຊຊະນະ. ແມ່ນບໍ່ພີ່ນ້ອງ? ຢູ່ໃນຢາໂກໂບບົດທີ 4 ຂໍ້ 2. ຢາໂກໂບບົດທີ 4 ຂໍ້ 2 ບອກວ່າ ທ່ານບໍ່ມີ ເພາະທ່ານບໍ່ໄດ້ຂໍ. ຢູ່ໃນຂໍ້ພະຄຳຢູ່ນີ້ບໍ່? ເພາະເຮົາບໍ່ມີສິ່ງ ເຮົາບໍ່ມີ ເພາະວ່າເຮົາບໍ່ໄດ້ຂໍຕໍ່ພະເຈົ້າ. ການຂໍນີ້ ພະເຈົ້າຈະຕອບ ບໍ່ໄດ້ຜິດສິ່ງໃດເລີຍ. ເຮົາຂໍຕໍ່ພະອົງ. ຖ້າເຮົາບໍ່ຂໍນັ້ນເປັນສິ່ງທີ່ຜິດ. ເຮົາຂໍຕໍ່ພະເຈົ້າ. ຖ້າເຮົາບໍ່ມີ ເພາະວ່າຍ້ອນວ່າເຮົາບໍ່ໄດ້ຂໍ. ມາລະໂກບົດທີ 11 ຂໍ້ 24 ຂໍສິ່ງໃດຈົ່ງເຊື່ອວ່າໄດ້ຮັບ ແລະ ທ່ານຈະໄດ້ຮັບສິ່ງນັ້ນ. ອາເມນ. ເຮົາຂໍ ເຮົາກໍເຊື່ອວ່າເຮົາໄດ້ຮັບສິ່ງນັ້ນ. ຖ້າຫາກເຮົາບໍ່ເຊື່ອ ເຮົາກໍຈະບໍ່ໄດ້ຮັບ. ເອເມນບໍ່ພີ່ນ້ອງ? ອັນນີ້ຄືຖ້າເຮົາອະທິຖານຂໍ ເຮົາກໍຈົ່ງເຊື່ອວ່າເຮົາໄດ້ຮັບແລ້ວ. ແລະ ຢູ່ໃນເໝືອນກັບຢາໂຄບ, ຢາໂຄບຂໍຕໍ່ພະເຈົ້າ ໃຫ້ພະເຈົ້າອວຍພອນຂອງຢາໂຄບ. ຢູ່ໃນປະຖົມມະການບົດທີ 32 ຂໍ້ທີ 26 ບຸລຸດນັ້ນຈຶ່ງວ່າ ປ່ອຍໃຫ້ເຮົາໄປເຖີດ ເພາະໃກ້ຈະສະຫວ່າງແລ້ວ. ແຕ່ຢາໂຄບຕອບວ່າ ຂ້າພະເຈົ້າບໍ່ຍອມໃຫ້ທ່ານໄປ ນອກຈາກທ່ານຈະອວຍພອນແກ່ຂ້ານ້ອຍ. ອັນນີ້ຢູ່ໃນປະຖົມມະການ. ຕອນນັ້ນຢາໂຄບນີ້ປ້ຳສູ້ກັນກັບທູດສະຫວັນ ສູ້ກັນຢູ່ ເດີນທາງໄປປ້ຳສູ້ຢູ່ໃນ ພໍສີສະຫວ່າງແບບອັນນັ້ນ ທູດສະຫວັນຈຶ່ງບອກວ່າ ປ່ອຍໄປເຖາະ. ແຕ່ຢາໂຄບບອກວ່າ ຖ້າບໍ່ອວຍພອນແກ່ຂ້ານ້ອຍນີ້ ຂ້ານ້ອຍກໍຈະບໍ່ປ່ອຍທ່ານໄປ. ເພາະນັ້ນທ່ານຈົ່ງອວຍພອນ. ເພາະສະນັ້ນຂໍ ພີ່ນ້ອງ ຂໍພະເຈົ້າອວຍພອນແກ່ເຮົາໃນທຸກສິ່ງ ແລະ ເຮົາກໍຈະເຫັນການອວຍພອນມາເຖິງຊີວິດຂອງເຮົາ. ເອເມນບໍ່ພີ່ນ້ອງ? ແລະ ຫາລືທີສອງໄດ້ບອກວ່າ ຂໍພະເຈົ້າເພີ່ມພູນເຂດແດນ. ອັນນີ້ຄືຂໍ້ທີສອງ ຄືຂໍຕໍ່ພະເຈົ້າ ຂໍພະເຈົ້າເພີ່ມພູນໃຫ້ແກ່ເຮົາ ເພີ່ມພູນໃນການຮຽນ ເພີ່ມພູນໃນການວຽກງານຂອງເຮົາ. ສິ່ງສຳຄັນຄືຂໍພະເຈົ້າໄດ້ເພີ່ມພູນສະມາຊິກເຂົ້າມາຢູ່ໃນຄຣິສຕະຈັກຂອງເຮົາ. ໃຫ້ພະເຈົ້າຂໍການຊ່ວຍເຫຼືອຈາກພະເຈົ້າ ພະເຈົ້າຂະຫຍາຍອານາຈັກຂອງພະອົງ ຄືຂະຫຍາຍຄຣິສຕະຈັກຂອງເຮົາອອກໄປ. ເອເມນບໍ່ພີ່ນ້ອງ? ອັນນີ້ຄືທູນຂໍຕໍ່ພະເຈົ້າ ໃຫ້ພະເຈົ້າຂະຫຍາຍຄຣິສຕະຈັກຂອງເຮົານີ້ອອກໄປ ຂະຫຍາຍຊີວິດຂອງເຮົາອອກໄປ. ຂະຫຍາຍກໍຄືໃຫ້ໃຈເຮົາກວ້າງ ກວ້າງພໍທີ່ຈະຮັບໃນທຸກສິ່ງໄດ້. ບໍ່ແມ່ນວ່າ ພີ່ລ້ຽງແນະນຳໜ້ອຍໜຶ່ງກໍຄຽດລະ. ເພາະສະນັ້ນກໍ ເຮົາກໍຕ້ອງຂໍຕໍ່ພະເຈົ້າ ໃຫ້ພະເຈົ້າຂະຫຍາຍເຂດແດນ ຂະຫຍາຍໃຈຂອງເຮົາອອກມາ. ເຮົາມີ 10 ໃຫ້ເຮົາຂໍຕໍ່ພະເຈົ້າໃຫ້ໄດ້ 20. ເຮົາມີ 20 ຂໍຕໍ່ພະເຈົ້າໃຫ້ໄດ້ 60. ເຮົາມີ 60 ຂໍຕໍ່ພະເຈົ້າໃຫ້ໄດ້ 100. ເອເມນບໍ່ພີ່ນ້ອງ? ຂໍໃຫ້ພະເຈົ້າຊ່ອຍຂະຫຍາຍອານາຈັກອອກໄປ ຂະຫຍາຍຊີວິດ ຂະຫຍາຍແຜ່ນດິນຂອງພະອົງອອກໄປໃຫ້ມັນທົ່ວ ໃຫ້ທົ່ວປະເທດ ໃຫ້ທົ່ວໂລກນີ້. ຂໍຕໍ່ພະເຈົ້າ ພະເຈົ້າຈະໃຫ້ເຮົາ. ຢູ່ໃນເອສາຍາ ເອສາຍາບົດທີ 26 ຂໍ້ທີ 15 ໄດ້ວ່າໄວ້ດັ່ງນີ້: ໂອ້ ຂ້າແດ່ພະເຢໂຮວາ ແດ່ພະອົງຊົງເພີ່ມປະຊາຊົນຂຶ້ນ, ພະອົງຊົງເພີ່ມປະຊາຊົນຂຶ້ນ, ພະອົງໄດ້ຊົງຮັບສະຫງ່າລາສີ. ຂໍພະອົງຂະຫຍາຍເຂດແດນຂອງແຜ່ນດິນໄກອອກໄປເຖິງສຸດປາຍແຜ່ນດິນໂລກ. ຢູ່ໃນເອສາຍາບົດທີ 26 ຂໍ້ 15 ເອສາຍາຂໍຕໍ່ພະເຈົ້າໃຫ້ຂະຫຍາຍແຜ່ນດິນໃຫ້ໄກອອກໄປຈົນທົ່ວໂລກ ພີ່ນ້ອງ. ເຮົາເຊັ່ນກັນ ເຮົາອະທິຖານຂໍກັບພະເຈົ້າຢ່າງຈິງຢ່າງຈັງ ຂໍໃຫ້ພະເຈົ້າໄດ້ຂະຫຍາຍອານາຈັກ, ຂະຫຍາຍໂບດຂອງເຮົາ, ຂະຫຍາຍເຊວຂອງເຮົາ, ຂະຫຍາຍກຸ່ມຂອງເຮົາອອກໄປ. ເຮົາຊິບໍ່ຢູ່ແຕ່ໃນໝ່ອງດຽວ. ເອເມນບໍ່ພີ່ນ້ອງ? ຂໍໃຫ້ພະເຈົ້າຊ່ອຍ ໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ ແລະ ພະອົງກໍຈະໄດ້ຮັບພະສະຫງ່າລາສີຜ່ານຊີວິດຂອງເຮົາ. ເອເມນພີ່ນ້ອງ. ສອງຜ່ານໄປ ຂໍ້ທີສາມ ເຮົາມາເບິ່ງນຳກັນ ມາຮຽນຮູ້ເບິ່ງ ຮຽນຮູ້ນຳກັນ. ຢາເບດ ຢາເບດອະທິຖານຂໍ ກໍຄື ພະເຈົ້າ ຂໍໃຫ້ພະເຈົ້ານີ້ຊ່ວຍເຫຼືອຊີວິດຂອງເຮົາ. ການອະທິຖານໃຫ້ມີພະລັງນີ້ ເຮົາຕ້ອງອະທິຖານຢ່າງຈິງຢ່າງຈັງກັບພະເຈົ້າ, ອະທິຖານທູນຂໍຢ່າງຈິງຈັງ ແລະກະໃຫ້ມີຄວາມເຊື່ອໃນສິ່ງທີ່ເຮົາຂໍ. ເໝືອນກັບຢາເບດຂໍຕໍ່ພະເຈົ້າ, ຂໍໃຫ້ພະເຈົ້ານີ້ຊ່ວຍເຫຼືອ. ຊ່ວຍເຫຼືອຄືຊ່ວຍກັນ, ຊ່ວຍເຫຼືອເຮົາໃນທຸກສິ່ງທີ່ເຮົາເຮັດ. ບໍ່ວ່າເຮົາຈະເຮັດສິ່ງໃດ, ເຮົາຈະໄປເຮັດສິ່ງໃດ, ຂໍທີ່ມາການປົກປ້ອງ, ຂໍການເບິ່ງແຍງທີ່ມາຈາກພະເຈົ້າ, ຂໍການນຳພາທີ່ມາຈາກພະເຈົ້າ. ຕື່ນເຊົ້າມາເຮົາຊິໄປເຮັດວຽກ, ເຮົາກໍທູນຂໍຕໍ່ພະເຈົ້າ ໃຫ້ພະເຈົ້ານຳໃນການທີ່ໄປຮຽນ. ຊິໄປຮຽນ ເຮົາກໍຕ້ອງຂໍຕໍ່ພະເຈົ້າ ໃຫ້ພະເຈົ້ານຳໃນການທີ່ເຮົາຊິໄປຮຽນ, ປົກປ້ອງເຮົາ, ໃຫ້ພະເຈົ້າເບິ່ງແຍງເຮົາ, ໃຫ້ພະເຈົ້າດູແລເຮົາ. ນີ້ຄືການທູນຂໍຕໍ່ພະເຈົ້າ. ຢາເບດຂໍຕໍ່ພະເຈົ້າ ໃຫ້ພະເຈົ້າຊ່ວຍເຫຼືອໃນທຸກສິ່ງທີ່ເຂົາປະເຊີນຢູ່. ຢາເບດອະທິຖານວ່າ ຂໍພະຫັດຂອງພະເຈົ້າຢູ່ກັບຂ້າພະອົງ. ຄືຢາເບດອະທິຖານຂໍໃຫ້ພະຫັດຂອງພະເຈົ້າ ຄືໃຫ້ການປົກປ້ອງ ອຳນາດຂອງພະອົງ ລິດເດດອຳນາດຂອງພະອົງ ພະຫັດຂອງພະອົງນີ້ມາຢູ່ເໜືອ ຊີວິດຂອງຢາເບດ. ບໍ່ວ່າຢາເບດຈະເຮັດສິ່ງໃດ ກໍຂໍການນຳພາ, ຂໍການຊົງນຳພາທີ່ມາຈາກພະເຈົ້າ. ໂມເຊເຊັ່ນກັນ. ເມື່ອໂມເຊນຳອິດສະຣາເອວໄປ, ຈາເອ ທາງໜ້າແມ່ນຫຍັງພີ່ນ້ອງ? ທະເລແດງ. ຈາເອເລີຍ, ເຮັດຈັ່ງໃດບາດນີ້? ທາງຕັນ, ທາງຫຼັງກໍສັດຕູມາ, ທາງໜ້າກໍມີທະເລແດງ. ຊິໄປຈັ່ງໃດໄດ້? ໂມເຊອະທິຖານຂໍພະຫັດຂອງພະເຈົ້າຢູ່ກັບໂມເຊ, ແລ້ວໂມເຊກໍແຫວກທະເລໃນວັນນັ້ນ. ການອັດສະຈັນ, ບໍ່ແມ່ນເຮົາຊິເພິ່ງກຳລັງເອງ, ແຕ່ເບິ່ງລິດເດດຂອງພະເຈົ້າຢູ່ເໜືອຊີວິດຂອງໂມເຊ, ແລະ ໂມເຊກໍນຳອິດສະຣາເອວຜ່ານຄວາມໂຫດຮ້າຍ, ສິ່ງທີ່ມີບັນຫານັ້ນ, ສິ່ງທີ່ມີອຸປະສັກນັ້ນ, ໂມເຊເອົາຊະນະໄດ້ໂດຍພະຫັດຂອງພະເຈົ້າ, ແຕ່ບໍ່ແມ່ນກຳລັງທີ່ມາຈາກໂມເຊເອງ, ແຕ່ກຳລັງທີ່ມາຈາກພະເຈົ້າເທົ່ານັ້ນທີ່ໂມເຊເຮັດໄດ້. ເອເມນບໍ່ພີ່ນ້ອງ? ເພາະນັ້ນ ເຮົາຈະເຮັດສິ່ງໃດ, ເຮົາອະທິຖານທູນຂໍຕໍ່ພະເຈົ້າ ແລະ ລິດເດດຂອງພະເຈົ້າຈະນຳພາເຮົາ, ພະເຈົ້າຈະຊ່ວຍເຫຼືອ, ປົກປ້ອງ, ຄຸ້ມຄອງເຮົາຕະຫຼອດໄປ. ເອເມນພີ່ນ້ອງ. ສິ່ງທີ່ໂມເຊປະເຊີນກໍເປັນສິ່ງທີ່ໜັກໜ່ວງ ແລະ ມີບັນຫາຫຼາຍ, ແຕ່ເມື່ອທູນຂໍໃຫ້ພະຫັດຂວາຂອງພະອົງມາຢູ່ເໜືອໂມເຊ, ກໍເຮັດສິ່ງອັດສະຈັນເກີດຂຶ້ນໄດ້. ຢູ່ໃນເພງສັນລະເສີນ, ເພງສັນລະເສີນ 127 ຂໍ້ 1 ເຖິງຂໍ້ 2. ຂໍ້ 1 ໄດ້ວ່າຢ່າງນີ້, ຖ້າພະເຢໂຮວາບໍ່ໄດ້ສ້າງບ້ານ, ບັນດາຜູ້ສ້າງກໍເໜື່ອຍເປົ່າ. ຖ້າພະເຢໂຮວາບໍ່ໄດ້ເຝົ້າຢູ່ເໜືອນະຄອນ, ຄົນຍາມຕື່ນຢູ່ກໍເໜື່ອຍເປົ່າ. ຂໍ້ 2 ເປັນການເໜື່ອຍເປົ່າທີ່ທ່ານລຸກຂຶ້ນແຕ່ເຊົ້າມືດ, ນອນເດິກ ແລະ ກິນອາຫານແຫ່ງຄວາມເສົ້າໂສກ, ເພາະພະອົງປະທານແກ່ຜູ້ທີ່ຮັກຂອງພະອົງໃຫ້ຫຼັບສະບາຍ. ກໍຄື ຖ້າຫາກພະເຈົ້າບໍ່ປົກປ້ອງ, ບໍ່ເບິ່ງແຍງ, ບໍ່ຄຸ້ມຄອງ, ເຮົາເຮັດທຸກສິ່ງ, ເຮົາກໍເໜື່ອຍລ້າໆ. ເຖິງວ່າຊິມີຄົນຍາມຢູ່ໃນເຮືອນເຮົາ, ຍາມຢູ່ໃນເຮືອນເຮົາ, ຖ້າຫາກວ່າພະເຈົ້າບໍ່ຢູ່ນຳ, ສັດຕູກໍເຂົ້າໄດ້, ຂະໂມຍກໍເຂົ້າໄດ້, ສິ່ງຕ່າງໆກໍເກີດຂຶ້ນສຳລັບຊີວິດຂອງເຮົາໄດ້. ເຖິງວ່າຊິມີຍາມແໜ້ນໜາກໍຢ່າ, ເຖິງແມ່ນວ່າເຮົາຊິສ້າງ, ເຮົາຊິເຮັດສິ່ງໃດ, ຖ້າຫາກວ່າພະເຈົ້າບໍ່ນຳ, ພະເຈົ້າບໍ່ຢູ່, ບໍ່ໃຫ້ພະເຈົ້າຊ່ວຍເຫຼືອເຮົາດ້ວຍກຳລັງຂອງເຮົາ, ເຮົາກໍຈະບໍ່ເຮັດສິ່ງໃດຄືຄວາມສຳເລັດໄດ້. ເພາະສະນັ້ນ ເໝືອນຢູ່ໃນເພງສັນລະເສີນ ບອກວ່າຖ້າຫາກພະອົງບໍ່ຢູ່ນຳເຮົາ, ບໍ່ຍາມຊ່ອຍເຮົາ, ກໍທຸກສິ່ງກໍເກີດຂຶ້ນໄດ້. ສຸດທ້າຍ ຢາເບດອະທິຖານ, ຢາເບດອັນສຸດທ້າຍກໍຄື ຂໍການປົກປ້ອງຮັກສາດູແລທີ່ມາຈາກພະເຈົ້າ. ອັນນີ້ຄືອັນທີສີ່. ອັນທີສີ່ຄື ຂໍພະເຈົ້າປົກປ້ອງຮັກສາ. ເພາະສະນັ້ນ ເຮົາຈະເຮັດສິ່ງໃດ, ເຮົາໄປໃສ, ເຮົາກໍຕ້ອງຂໍການນຳພາ, ຂໍການປົກປ້ອງທີ່ມາຈາກພະເຈົ້າ, ຂໍການປົກປ້ອງຄຸ້ມຄອງຮັກສາທີ່ມາຈາກພະເຈົ້າ. ມື້ຄືນນີ້ ຂ້ານ້ອຍບໍ່ໄດ້ນອນ, ບໍ່ແມ່ນວ່ານອນໜ້ອຍນະ, ບໍ່ແມ່ນວ່າບໍ່ໄດ້ນອນ, ນອນໜ້ອຍ. ເພາະເປັນຫຍັງ? ເພາະວ່າບໍ່ແມ່ນວ່າຝັນເດ້ພີ່ນ້ອງ, ຝັນແລ້ວບໍ່ໄດ້ນອນ, ບໍ່ແມ່ນ. ຄືໝໍນ້ອຍ, ໝໍເມຄາບໍ່ສະບາຍຕັ້ງແຕ່ມື້ວານນີ້, ແລ້ວກໍມື້ຄືນນີ້ໝົດຄືນ ທັງຂີ້ທັງຮາກ, ກໍເລີຍຈັກໜ້ອຍກໍຕື່ນ, ຈັກໜ້ອຍກໍຕື່ນ, ກໍມາລຸກນັ່ງ. ທີແລກເຫັນຫຼັບໄປແລ້ວ, ຂ້ານ້ອຍກໍເລີຍອອກມາກຽມຂັບແລ່ນຂັນຈັ່ງນີ້ລະ, ກໍໄຫ້ ໂອ້ຍ ບໍ່ໄດ້ດອກພະອົງເອີຍ ວ່າຊັ້ນ. ຂ້ານ້ອຍ ທຸກສິ່ງທຸກຢ່າງຂໍມອບໃຫ້ກັບພະອົງກໍແລ້ວກັນ. ສ່ວນຂ້ານ້ອຍກໍຊິໄປເບິ່ງລູກ, ກໍໄປເບິ່ງ ກໍຮາກ ໂອ້ຍ ແບບ ກໍບໍ່ພາໄປຫາໝໍເນາະ, ອະທິຖານດ້ວຍຄວາມເຊື່ອ, ໃຊ້ຄວາມເຊື່ອເຈົ້າຂອງ, ກໍຄືວາງມື, ອະທິຖານວາງມື, ກິນຢາ ແລ້ວກໍເຊັດໂຕ, ຄືແອວມັນນີ້ນະ, ທັງແອວທັງຂາມັນນີ້ ຄືມັນຮ້ອນແຮງ, ມັນກໍເດັດໆໆໆ ໂອ້ຍ ລູກຂ້ອຍຊິຊັກບາດນີ້ແຫຼະຫວາ, ມັນກໍເດັດໆໆໆຢູ່, ກໍເລີຍອະທິຖານ ແລ້ວກໍເອົາຜ້າເຢັນມາເຊັດຢູ່ປະມານ 30 ນາທີ, ຂຶ້ນ ກໍເລີຍວ່າ ຂອບຄຸນພະເຈົ້າ. ຈົນຮອດ 4-5 ໂມງເຊົ້າເລີຍ 5 ໂມງມັນເຊື່ອມໆໜ້ອຍໜຶ່ງ ຕອນ 6 ໂມງຕື່ນມາແຫຼະ ເພາະໝໍຜູ້ນ້ອຍສຸດນະ 6 ໂມງແລ້ວມັນຊິຕື່ນ ມັນຊິໄຫ້ ມັນຢາກອອກມານອກ ມັນບໍ່ຢາກຢູ່ໃນຫ້ອງນະ ທຸກມື້ ທຸກມື້ ທຸກມື້ເດ້ ໄຫ້ ຫຍັງບໍ່ນະ ຖ້າບໍ່ພາອອກມານອກນີ້ແລ້ວ ເຈົ້າບໍ່ໄດ້ນອນແລ້ວ ຕ້ອງພາອອກມານອກ. ກໍເລີຍ ອັນນີ້ ເປັນຫຍັງຈຶ່ງເອົາເລື່ອງນີ້ມາເລົ່າໃຫ້ພີ່ນ້ອງຟັງ? ເພາະວ່າເຮົາອະທິຖານ ເພິ່ງພາການອະທິຖານ ແລະ ທຸກສິ່ງພະເຈົ້າຈະປົກປ້ອງເຮົາ ຈະເບິ່ງແຍງຊີວິດຂອງເຮົາ ຖ້າເຮົາອະທິຖານ. ເອເມນບໍ່ພີ່ນ້ອງ? ເພາະສະນັ້ນ ຄວາມໄວ້ວາງໃຈລະຫວ່າງເຮົາກັບພະເຈົ້າ ເມື່ອເຮົາໄວ້ວາງໃຈ ເຮົາກໍເພິ່ງພາພະເຈົ້າ, ເມື່ອເຮົາເພິ່ງພາພະເຈົ້າ ເຮົາກໍທູນຂໍຕໍ່ພະເຈົ້າ, ເມື່ອທູນຂໍຕໍ່ພະເຈົ້າ ເປັນຫຍັງພະເຈົ້າຊິບໍ່ຕອບເຮົາ? ເອເມນບໍ່ພີ່ນ້ອງ? ພະເຈົ້າກໍຕ້ອງຕອບເຮົາແນ່ນອນ ເພາະວ່າເຮົາທູນຂໍດ້ວຍຄວາມຈິງໃຈ ດ້ວຍຄວາມເຊື່ອ ດ້ວຍຄວາມທີ່ເຮົາຄາດຫວັງ ແລະ ດ້ວຍຄວາມໝັ້ນໃຈວ່າພະເຈົ້າຕອບເຮົາແນ່ນອນ. ເພາະສະນັ້ນ ຢາກຊິໜູນໃຈພີ່ນ້ອງວ່າ ເຮົາຕ້ອງອະທິຖານດ້ວຍຄວາມເຊື່ອ ແລະ ກະຄາດຫວັງໃນສິ່ງທີ່ເຮົາອະທິຖານ. ໃນມື້ນີ້ເຮົາອາດອະທິຖານລອຍໆ ແຕ່ໃຫ້ເຮົາເອົາໃໝ່ວ່າຊັ້ນຊະ, ລອງເບິ່ງ ຖ້າສິ່ງໃດຍັງບໍ່ເຫັນ ລອງເບິ່ງ ແລະ ເຮົາກໍຈະເຫັນໃນສິ່ງທີ່ພະເຈົ້າອວຍພອນ ແລະ ກໍເບິ່ງແຍງເຮົາ. ຢູ່ໃນມັດທາຍບົດທີ 6 ຂໍ້ 13 ຢູ່ໃນມັດທາຍບົດທີ 6 ຂໍ້ 13 ວ່າ ແຕ່ຊົງຊ່ວຍຂ້າພະອົງໃຫ້ພົ້ນຈາກຄວາມຊົ່ວຮ້າຍ. ອັນນີ້ຄືທູນຂໍຕໍ່ພະເຈົ້າ ໃຫ້ພະເຈົ້າຊ່ວຍເຫຼືອເຮົາຈາກສິ່ງຊົ່ວຮ້າຍ, ຈາກການເຈັບໄຂ້ໄດ້ປ່ວຍ, ຈາກພະຍາດໂລຄາ, ແຕ່ວ່າເຮົາກໍຫຼີກເວັ້ນບໍ່ໄດ້, ແຕ່ວ່າເຮົາຕ້ອງຂໍຕໍ່ພະເຈົ້າ ແລະ ພະເຈົ້າກໍຈະຮັກສາເບິ່ງແຍງນຳພາເຮົາ. ເອເມນເນາະພີ່ນ້ອງ. ໃນສຸດທ້າຍ ຂ້ານ້ອຍຢາກສະຫຼຸບກໍຄື ຢູ່ໃນພະຄຳພີເຢເຣມີ ເຢເຣມີຍາເນາະ, ເຢເຣມີຍາ ຢູ່ໃນ 33 ຂໍ້ 3 ບອກວ່າ ຈົ່ງທູນຂໍເຮົາ ແລະ ເຮົາຈະຕອບເຈົ້າ. ຕັ້ງແຕ່ຂຶ້ນຕົ້ນກໍອີ່ມໃຈແລ້ວພີ່ນ້ອງ. ຈົ່ງທູນຂໍເຮົາ ແລ້ວເຮົາຈະຕອບເຈົ້າ. ຖ້າຫາກວ່າເຮົາບໍ່ທູນຂໍ ເຮົາບໍ່ຂໍ ພະເຈົ້າກໍ ຖ້າບໍ່ຂໍຈາກພໍ່ແມ່ ພໍ່ແມ່ກໍບໍ່ໃຫ້ແມ່ນບໍ່? ເພາະນັ້ນເຮົາກໍຕ້ອງຂໍຕໍ່ພະເຈົ້າ. ຈົ່ງທູນຂໍເຮົາ ແລະ ເຮົາຈະຕອບເຈົ້າ ແລະ ຈະຊົງສຳແດງສິ່ງທີ່ໃຫຍ່ຍິ່ງ ແລະ ທີ່ມີອຳນາດໃຫຍ່ໂຕ ຊຶ່ງເຈົ້າບໍ່ຮູ້ນັ້ນໃຫ້ແກ່ເຈົ້າ. ກໍຄືຖ້າເຮົາທູນຂໍແລ້ວ ສິ່ງທີ່ໜ້າງຶດງໍ ສິ່ງທີ່ເຮົາບໍ່ຮູ້ນັ້ນ ພະອົງກໍຈະໃຫ້ເຮົາເຫັນ ແລະ ໃຫ້ເກີດຂຶ້ນ. ອັນນີ້ຄືຢູ່ໃນຂໍ້ເຢເຣມີຍາບົດທີ 33 ຂໍ້ 3 ຈົ່ງທູນຂໍຕໍ່ພະອົງ. ແລະ ໃນມ້ວນທ້າຍເນາະ, ມ້ວນທ້າຍກໍຄືຢູ່ໃນຂໍ້ 10 ຢູ່ໃນ 1 ຂ່າວຄາວ ກໍໄດ້ບອກວ່າ ຢູ່ໃນຂໍ້ 10 ບອກວ່າ ພະເຈົ້າຊົງປົກປ້ອງຮັກສາຕາມທີ່ເຮົາທູນຂໍ. ພະເຈົ້າຕອບຄຳອະທິຖານຂອງຢາເບັດ. ກໍຄືໃນສຸດທ້າຍ ກໍຄືໃນຂໍ້ 10 ບອກວ່າ ພະເຈົ້ານີ້ຕອບທຸກຄຳອະທິຖານຂອງຢາເບັດ. ຢາເບັດທູນຂໍສິ່ງໃດ ພະເຈົ້າກໍຕອບ. ເພາະສະນັ້ນ ເຮົາໃນມື້ນີ້ ເຮົາຕ້ອງມີຄວາມເຊື່ອ ແລະ ກໍມີຄວາມໄວ້ວາງໃຈ ແລະ ກໍຄາດຫວັງນຳພະເຈົ້າ. ຖ້າຫາກເຮົາອະທິຖານ ແລະ ເຮົາກໍມີຄວາມເຊື່ອວ່າສິ່ງນັ້ນເຮົາໄດ້ຮັບ, ພະເຈົ້າກໍຈະໃຫ້ເຮົາໄດ້ຮັບໃນສິ່ງນັ້ນ. ເອເມນເນາະພີ່ນ້ອງ. ຂໍພະເຈົ້າອວຍພອນ.